ກາບທັກທາຍສະບາຍດີ FC ທຸກຄົນຄືເກົ່າເດີ. ສຳລັບມື້ນີ້ແມ່ນຂ້ອຍຈະເອົາແອັບໃໝ່ ກໍຄືແອັບ ເປັນແອັບຫຼິ້ນເປີດຫ້ອງປາຕີ້ຊື່ໆ ບໍ່ຕ້ອງໄປເຮັດຫຍັງຫຼາຍ ມີແຕ່ຕື່ນເຊົ້າມາແລ້ວກໍເປີດປາຕີ້ໄວ້ 1 ຊົ່ວໂມງ ຄົບ 1 ຊົ່ວໂມງກໍຮັບຫຼຽນໄປ ໂອເຄເນາະ. ສຳລັບໃນການເຮັດວຽກກໍຄື ກ່ອນອື່ນທຸກຄົນຕ້ອງໄດ້ໄປສະໝັກລົງທະບຽນເສຍກ່ອນເນາະ. ວິທີການສະໝັກລົງທະບຽນເນາະ ໃຫ້ທຸກຄົນທຳການມາກົດລິງ ມັນຈະມີຢູ່ສອງລິງເນາະທຸກຄົນ. ສ່ວນລິງຕົວນີ້ຜູ້ໃດຢາກໄດ້ເນາະ ກໍສາມາດທັກມາໄດ້ເນາະ ຕາມເບີ WhatsApp ນີ້ເລີຍ ແອັດຈະໂຊຂຶ້ນໜ້າຈໍ. ນີ້ເລີຍ ຕາມນີ້ເນາະ. ໂອເຄ ເມື່ອທຸກຄົນເຊັດເຂົ້າມາແລ້ວ ຫຼືວ່າກົດເຂົ້າມາແລ້ວ ແອັດຈະສົ່ງລິງໃຫ້ເນາະ. ຢ່າງເຊັ່ນທຸກຄົນກົດ ກ່ອນອື່ນ ສຳລັບຜູ້ໃດທີ່ຈະໄດ້ລິງຕົວນີ້ກໍຄືຕ້ອງໄດ້ກົດຕິດຕາມຊ່ອງ YouTube ໄວ້ ແຄປເປັນຫຼັກຖານເນາະ ແລ້ວກະກົດໄລ້ ກົດຄອມເມັນໃນຊ່ອງ YouTube ໂອເຄເນາະ. ຜູ້ໃດທີ່ບໍ່ເຮັດຕາມກົດກໍຄືຈະບໍ່ໄດ້ດອກ ແມ່ນແອັດຈະບໍ່ແຈກໃຫ້ເນາະຕົວນີ້. ໂອເຄ ແລະ ວິທີການໃຊ້ງານ ໃຫ້ທຸກຄົນກົດຕິດຕັ້ງ ຫຼືວ່າທຸກຄົນເລືອກວ່າທຸກຄົນຈະເຂົ້າເປັນ ດຽວໆ ມັນຈະມີຢູ່ສອງຢ່າງເນາະ ກໍຄື ໜຶ່ງ ເປັນເຂົ້າມາເປັນ VJ VJ ກໍຄືທຸກຄົນເຂົ້າມາຮ່ວມນຳແອັດໄດ້ເນາະ. ນີ້ເລີຍໂຕທຳອິດ ພຽງແຕ່ທຸກຄົນທັກມາແລ້ວກໍບອກວ່າຢາກເປັນ VJ. ທີສອງກໍຄືເຂົ້າມາເປັນຫົວສັ່ງເນາະ ກໍຄືຢ່າງແອັດນີ້ເລີຍ ເປັນຫົວສັ່ງຢູ່ ຄືລິງຕົວນີ້ເນາະ ແອັດຈະໃຫ້ເປັນລິງທີສອງ. ໂອເຄ ທຸກຄົນຕັດສິນໃຈໄດ້ແລ້ວກໍກົດເຂົ້າໄປລິງຕົວນັ້ນເລີຍ ແລ້ວກໍກົດອະນຸຍາດເນາະ. ແຕ່ວ່າລະບົບແອັບໂທລະສັບເປັນແບບ ເປັນແອັບຂອງຈີນນະ ຫຼືວ່າເປັນໂທລະສັບຈີນ ມັນກໍເລີຍຫຍຸ້ງຍາກແດ່ໜ້ອຍໜຶ່ງ. ແຕ່ວ່າແອັດຈະມາເສີດຄົ້ນຫາໃນໂຄຣມເນາະ. ໂອເຄ ຜູ້ໃດທີ່ມັກຮັກໃນການສ້າງລາຍໄດ້ແບບຟຣີໆແບບນີ້ ກໍຢ່າລືມເນາະ ກົດຕິດຕາມໄວ້. ຜູ້ໃດບໍ່ກົດຕິດຕາມບໍ່ໄດ້ເລີຍ ແອັດຈະບໍ່ແຈກໃຫ້ເລີຍ. ໂອເຄ ກົດກໍຄືກົດເນາະທຸກຄົນ. ກົດຄົ້ນຫາປຶບ ຫຼັງຈາກນັ້ນມັນຈະຂຶ້ນມາແບບນີ້ເນາະ. ທຸກຄົນສັງເກດເບິ່ງດີໆເນາະ. ນີ້ກໍຄື ດຽວໆ ນີ້ຄືແອັດຄົນຫຼໍ່ເນາະ ນີ້ເລີຍ ຂອງປອມ. ໂອ້ ເວົ້າວ່າຂອງປອມ ຂອງປອມ. ເຊີນເຂົ້າຮ່ວມ ທຸກຄົນກໍພຽງແຕ່ກົດດາວໂຫຼດເລີຍ ນີ້ເນາະ. ໂອເຄເນາະ ເມື່ອທຸກຄົນດາວໂຫຼດແລ້ວກໍກົດແອັບເຂົ້າໄປເລີຍເນາະ ເພື່ອທຳການສະໝັກລົງທະບຽນ. ໂອເຄ ທຸກຄົນສາມາດເລືອກສະໝັກຜ່ານຕົວໃດກໍໄດ້. ແອັດຈະເລືອກຜ່ານ Google ເນາະ ແລ້ວກໍລັອກອິນເຂົ້າໄປ. ກົດເຂົ້າໄປປຶບ ແລ້ວກໍລໍຖ້າເນາະ. ຫຼັງຈາກນັ້ນໃຫ້ທຸກຄົນທຳການມາຕັ້ງຊື່ຕົວເອງເນາະ. ໂອເຄເນາະ ແລ້ວກໍກົດ next ເຂົ້າໄປ. ຫຼັງຈາກນັ້ນໃສ່ວັນເດືອນປີເກີດແລ້ວ ແລ້ວກໍເລືອກເພດ ກົດ next ເຂົ້າໄປ ແລ້ວກໍລໍຖ້າເນາະ ກົດໂອເຄໄປເລີຍ ຫຼືວ່າກົດໄມ້ຄູນກໍໄດ້ເນາະທຸກຄົນ. ໂອເຄ ກົດໄມ້ຄູນເລີຍ. ໂອເຄ ສະໝັກແບບນີ້ຖືວ່າສຳເລັດເສັດສິ້ນເນາະທຸກຄົນ. ນີ້ກໍຄືໜ້າຕາຂອງແອັບ ເມື່ອເຮົາສະໝັກສຳເລັດເນາະ ເຮົາສາມາດເຂົ້າໄປເບິ່ງບ່ອນເຮັດວຽກ ກໍຄືຕົວນີ້ເລີຍ. ນີ້ກໍເປັນ ID ຂອງແອັດເລີຍ. ທຸກຄົນສາມາດລັອກອິນເຂົ້າໄປໄດ້ເລີຍເນາະ. ກົດອອກກໍຄືກົດໄມ້ຄູນຢູ່ດ້ານເທິງເລີຍທຸກຄົນ. ນີ້ເນາະ ເຂົ້າຮ່ວມຕັ້ງກ່ອນ ອະນຸຍາດເນາະ. ລົມພັດມາແຮງເນາະທຸກຄົນ. ໂອເຄ ແບບນີ້ກໍຖືວ່າສຳເລັດແນວນີ້ເລີຍ. ກິດຈະກຳ ຫຼືວ່າງານຂອງເຮົາກໍຄື 1 ຊົ່ວໂມງຈະໄດ້ຮັບຄະແນນ. ໂອເຄເນາະ. ສຳລັບຄລິບວິດີໂອນີ້ກໍຈະມີປະມານນີ້ເນາະ, ດຽວມື້ໜ້າເຮົາຈະມາຕໍ່ການຖອນໃຫ້ເບິ່ງເນາະ. ໂອເຄເນາະທຸກຄົນ. ໂອເຄນະທຸກຄົນ, ເມື່ອທຸກຄົນຢູ່ຄົບ 1 ຊົ່ວໂມງເນາະ, ທຸກຄົນກໍສາມາດມາກົດຮັບຄະແນນໄດ້ເລີຍ ຢູ່ບ່ອນນີ້ເລີຍເນາະ. ກົດເຂົ້າມາບ່ອນງານເລີຍທຸກຄົນ, ກົດເຂົ້າມາບ່ອນງານປຶບ ນີ້ເລີຍ. ມັນຈະຂຶ້ນມາແບບນີ້ເນາະ, ໃຫ້ທຸກຄົນທຳການກົດຮຽກຮ້ອງເນາະ. ຮຽກຮ້ອງ ບໍ່ແມ່ນຮຽກຮ້ອງ ກົດເຂົ້າໄປເລີຍ ປຶບ. ທຸກຄົນສັງເກດເບິ່ງຄະແນນບ່ອນນີ້ເນາະ, ຄະແນນບ່ອນນີ້ມັນຈະປ່ຽນເນາະ. ໂອເຄ ເມື່ອເຮົາກົດເຂົ້າໄປປຶບ ແລ້ວກໍກົດຮັບປຶບນະ ເພີ່ມຂຶ້ນແລ້ວເນາະທຸກຄົນ. ແລ້ວຕົວນີ້ກໍກົດຮັບໄປທຸກຄົນ. ຮັບປຶບ ໂອເຄ ກໍຖືວ່າສຳເລັດເນາະ ວຽກຂອງມື້ນີ້ເນາະ. ສະສົມໄປຈົນຮອດຂັ້ນຕ່ຳໃນການຖອນກໍຄື 1 ລ້ານເນາະທຸກຄົນ, ຄະແນນຕົວນີ້. ຕົວນີ້ກຳລັງໄດ້ 300,000 ເນາະ, ມື້ໜຶ່ງເຮົາຈະໄດ້ຢູ່ 80 ກວ່າເຄເນາະ ຫຼືວ່າ 80 ຄະແນນ. ໂອເຄນະທຸກຄົນ, ສຳລັບການເຮັດວຽກກໍມີປະມານນີ້ເນາະ. ແລະ ໃນການຖອນນະທຸກຄົນ, ຕົວນີ້ກະສຳຄັນເນາະທຸກຄົນ. ຖອນ ທຸກຄົນອາດຈະມີຄຳຖາມໃນການຖອນອີກ. ທຸກຄົນກົດເຂົ້າມາບ່ອນນີ້ເລີຍ, ຖອນກະກົດເຂົ້າໄປທີ່ຄະແນນ, ຈະໄດ້ໜ້າຕາປະມານນີ້ເນາະ. ວິທີການຮັບເງິນກະທຸກຄົນມາກົດບ່ອນນີ້ເລີຍ. ເຂົ້າໄປປຶບ ນີ້ເນາະ, ມັນຈະຮອງຮັບຢູ່ຫຼາຍທະນາຄານເນາະ, ແຕ່ວ່າທະນາຄານກີບບໍ່ມີ. ໂອເຄເນາະ, ແຕ່ລະບົບຈະຮອງຮັບທະນາຄານຄຣິບໂຕເນາະ. ຢ່າງເຊັ່ນ ທຸກຄົນສາມາດໃສ່ເປັນກະເປົາຂອງ USDT TRC20 ກໍໄດ້ເນາະ ຫຼືວ່າ USDT BEP20 ກໍໄດ້ ຫຼືວ່າທຸກຄົນຈະໃຊ້ເປັນກະເປົາ Binance ກໍໄດ້. ເຊິ່ງກະເປົາພວກນີ້ແມ່ນແອດຈະຮັບຖອນເບິດ. ໂອເຄເນາະ, ສຳລັບຜູ້ໃດທີ່ບໍ່ມີກະເປົາເນາະ ແມ່ນແອດຈະຮັບຖອນ. ໂອເຄ ສຳລັບຄລິບວິດີໂອນີ້ກໍຈະມີປະມານນີ້ເນາະ. ຜູ້ໃດທີ່ມັກຮັກໃນການສ້າງລາຍໄດ້ແບບຟຣີກໍຢ່າລືມເນາະ ມາສຶກສານຳກັນ ແລ້ວກະຮຽນຮູ້ໄປພ້ອມໆກັນເລີຍ. ໂອເຄ ສະບາຍດີທຸກຄົນ.